ພະປິດຕາ ໜຶ່ງໃນວັດຖຸມົງຄຸນຍອດນິຍົມຂອງວົງການພະເຄື່ອງປະເທດລາວ. ພໍ່ແມ່ຄູບາອາຈານນິຍົມສ້າງພະປິດຕາມາຕັ້ງແຕ່ສະໄໝບູຮານຈົນເຖິງຍຸກປັດຈຸບັນ. ໃນຄວາມເຊື່ອດ້ານພຸດທະຄຸນ, ພະປິດຕາມີພຸດທະຄຸນເດັ່ນດ້ານເມດຕາມະຫານິຍົມ, ແຄ້ວຄາດປອດໄພ. ມີຄວາມເຊື່ອວ່າ ພະປິດຕາຈະຊ່ວຍອຸດທະວານທັງເກົ້າ, ປ້ອງກັນສິ່ງບໍ່ດີທີ່ຈະເຂົ້າມາ, ປ້ອງກັນໄພອັນຕະລາຍຕ່າງໆ ແລະ ຊ່ວຍເສີມບາລະມີໂຊກລາບ. ມື້ນີ້ລາຍການພະເຄື່ອງປະເທດລາວ ຈະພາທຸກຄົນມາຮູ້ຈັກເຈັດພະປິດຕາຍອດນິຍົມຂອງວົງການພະເຄື່ອງປະເທດລາວ. ສ່ວນຈະມີພະປິດຕາຂອງພໍ່ແມ່ຄູບາອາຈານໃດນັ້ນ, ເຮົາມາຮັບຊົມພ້ອມກັນເລີຍ. ອັນດັບທີເຈັດ ພະປິດຕາຍາທ່ານ ທະວິນ ວັນນະລາດ ອະດີດເຈົ້າອະທິການວັດພະບາດໂພນສັນ ອົງທີສາມ ແຂວງບໍລິຄຳໄຊ. ພະປິດຕາຂອງເພິ່ນແມ່ນສ້າງມາຫຼາຍພິມ ຕາມແບບຂອງພໍ່ແມ່ຄູບາອາຈານວັດພະບາດໂພນສັນ. ປັດຈຸບັນນີ້ຍັງເຊົ່າຫາໃນລາຄາທີ່ບໍ່ແພງຫຼາຍ ສຳລັບພະປິດຕາທີ່ສ້າງໃນຍຸກຫຼັງຂອງເພິ່ນ. ແຕ່ອົງທີ່ຫາຍາກ ແລະ ເປັນທີ່ນິຍົມ ຄືພະປິດຕາທີ່ສ້າງໃນຍຸກຕົ້ນຂອງເພິ່ນ. ຈຳນວນຈັດສ້າງບໍ່ຫຼາຍ. ສັນນິຖານວ່າ ພະປິດຕາຂອງເພິ່ນຖືກສ້າງໃນຊຸມປີ ຄ.ສ. 1973 ຫາ ຄ.ສ. 2017 ໃນຊ່ວງທີ່ເພິ່ນເປັນເຈົ້າອະທິການວັດພະບາດໂພນສັນ ເພື່ອນຳພາປະຊາຊົນບູລະນະປະຕິສັງຂອນວັດພະບາດໂພນສັນ ແລະ ພະທາດໃຫ້ຮຸ່ງເຮືອງ. ອັນດັບທີຫົກ ພະປິດຕາຍາທ່ານ ຄຳອ້ວນ ນາກກະເສນ ວັດພະບາດໂພນສັນ ແຂວງບໍລິຄຳໄຊ. ພະປິດຕາຂອງເພິ່ນແມ່ນສ້າງໜ້ອຍຫາຍາກ, ສ້າງຕາມຮອຍພໍ່ແມ່ຄູບາອາຈານວັດພະບາດໂພນສັນ. ເວົ້າໄດ້ວ່າ ຍາທ່ານ ຄຳອ້ວນ ແລະ ຍາທ່ານ ທະວິນ ແມ່ນຈັດຢູ່ໃນຍຸກດຽວກັນ. ພະປິດຕາຂອງເພິ່ນສ້າງໄວ້ຫຼາຍພິມຫຼາຍເນື້ອ, ແຕ່ຈຳນວນຈັດສ້າງບໍ່ຫຼາຍ ແລະ ແຕ່ລະເນື້ອເປັນທີ່ນິຍົມຕ້ອງການຂອງນັກສະສົມພະເຄື່ອງ. ສັນນິຖານວ່າພະປິດຕາຂອງເພິ່ນຖືກສ້າງໃນຊຸມປີ ຄ.ສ. 1990 ຫາປີ ຄ.ສ. 2008 ໃນຊ່ວງທີ່ວັດພະບາດໂພນສັນກຳລັງໄດ້ຮັບການບູລະນະປະຕິສັງຂອນ ແລະ ບູລະນະພັນທະສິມມາຕ່າງໆ. ອັນດັບທີຫ້າ ພະປິດຕາພໍ່ແມ່ຜາລີ ໄຊຍະວົງ ວັດທາດພູວຽງ ແຂວງບໍລິຄຳໄຊ. ພໍ່ແມ່ຜາລີແມ່ນລູກສິດເອກອີກອົງໜຶ່ງຂອງພໍ່ແມ່ສີທັດແຫ່ງວັດພະບາດໂພນສັນ. ພະປິດຕາຂອງເພິ່ນແມ່ນສ້າງໜ້ອຍຫາຍາກ, ມີຫຼາຍພິມຫຼາຍເນື້ອ, ແຕ່ລະເນື້ອເປັນທີ່ຕ້ອງການຂອງນັກສະສົມພະເຄື່ອງ. ສັນນິຖານວ່າ ການສ້າງພະປິດຕາຂອງເພິ່ນ ແມ່ນສ້າງໃນຊ່ວງທີ່ເພິ່ນຈຳພັນສາຢູ່ທີ່ວັດພະບາດໂພນສັນ ແລະ ໄປຈຳພັນສາຢູ່ທີ່ວັດທາດພູວຽງ ໃນຊຸມປີ ຄ.ສ. 1935 ຫາປີ ຄ.ສ. 1997 ເພື່ອບູລະນະປະຕິສັງຂອນວັດພະບາດໂພນສັນ ແລະ ວັດທາດພູວຽງ. ອັນດັບທີສີ່ ພະປິດຕາສາທຸໃຫຍ່ ຈັນເພັງ ຈັນທະສາໂລ ວັດຜານົງ ແຂວງຫຼວງພະບາງ. ພະປິດຕາຂອງເພິ່ນແມ່ນສ້າງຫຼາຍພິມ ຫຼາຍເນື້ອ, ມີທັງເນື້ອທີ່ເປັນໂລຫະ, ງາແກະ ແລະ ເນື້ອຜົງມວນສານ. ສຳລັບເນື້ອມວນສານ ແລະ ງາແກະ ແມ່ນຖືໄດ້ວ່າເປັນຕົ້ນຕຳລັບຂອງພະປິດຕາ ທີ່ບໍ່ຄືໃຜໃນຍຸກນັ້ນ ທີ່ໄດ້ຮັບຄວາມນິຍົມສູງ. ສຳລັບພະປິດຕາຂອງເພິ່ນແຕ່ລະເນື້ອແມ່ນຫາຍາກຫຼາຍ, ແລະ ເປັນທີ່ຕ້ອງການຂອງນັກສະສົມພະເຄື່ອງ. ພະປິດຕາຂອງເພິ່ນສັນນິຖານວ່າ ຖືກສ້າງໃນຊຸມປີ ຄ.ສ. 1940 ຫາປີ ຄ.ສ. 1978 ສ້າງໃນຊ່ວງທີ່ເພິ່ນເປັນເຈົ້າອະທິການວັດຜານົມ ແລະ ໄດ້ນຳພາປະຊາຊົນບູລະນະວັດວາອາຮາມຕ່າງໆ ພາຍໃນແຂວງຫຼວງພະບາງ. ອັນດັບທີສາມ ພະປິດຕາຍາຄູຄຳດີຫຼວງລາດ ວັດທາດຫຼວງໃຕ້ ນະຄອນຫຼວງວຽງຈັນ. ຍາຄູຄຳດີຫຼວງລາດ ແມ່ນພະສົງອີກອົງໜຶ່ງທີ່ຊາວນະຄອນຫຼວງໃຫ້ຄວາມເຄົາລົບ ແລະ ສັດທາຫຼາຍທີ່ສຸດ. ພະປິດຕາຂອງເພິ່ນແມ່ນສ້າງຕາມຕົ້ນແບບຕາມຮອຍພໍ່ແມ່ຄູບາອາຈານ. ມີຫຼາຍພິມຫຼາຍເນື້ອ, ແຕ່ລະເນື້ອແຕ່ລະພິມແມ່ນເປັນທີ່ຕ້ອງການຂອງນັກສະສົມພະເຄື່ອງ. ພະປິດຕາຂອງເພິ່ນສ້າງໄວ້ຫຼາຍວາລະ, ປີສ້າງບໍ່ຊັດເຈນ, ສັນນິຖານວ່າສ້າງໃນຊຸມປີ ຄ.ສ. 1943 ຫາປີ ຄ.ສ. 1986 ສ້າງໃນຊ່ວງທີ່ເພິ່ນເປັນເຈົ້າອະທິການວັດທາດຫຼວງໃຕ້ ເພື່ອບູລະນະປະຕິສັງຂອນວັດ ແລະ ໃຫ້ລູກສິດໄວ້ເປັນທີ່ຍຶດໜ່ຽວທາງຈິດໃຈ ໃນຍາມສຶກສົງຄາມ ໃນຊ່ວງທີ່ບ້ານເມືອງບໍ່ທັນມີຄວາມສະຫງົບສຸກ. ອັນດັບທີສອງ ພະປິດຕາຍາທ່ານອຸ່ນໂກ້ ໄຊຍະ ວັດທາດຫຼວງໃຕ້ ນະຄອນຫຼວງວຽງຈັນ. ຍາທ່ານອຸ່ນໂກ້ ໄຊຍະ ຄືເຈົ້າອະທິການວັດທາດຫຼວງໃຕ້ ຜູ້ທີ່ສ້າງຕຳນານພະປິດຕາຕົ້ນແບບຂອງວັດທາດຫຼວງ ແລະ ພະພຸດລຸ້ນຕ່າງໆ, ຜູ້ທີ່ສຳເລັດວິຊາສາຍມູນເດີມມູນກະຈາຍຈົນແຕກສານ ແລະ ຍັງເປັນອາຈານຂອງຍາຄູຄຳດີຫຼວງລາດ, ຜູ້ທີ່ສ້າງພະປິດຕາໃຫ້ເປັນທີ່ນິຍົມທີ່ສຸດຂອງວົງການພະເຄື່ອງບ້ານເຮົາ. ພະປິດຕາຂອງເພິ່ນມີຫຼາຍພິມຫຼາຍເນື້ອເຊັ່ນດຽວກັນ. ແຕ່ລະເນື້ອແຕ່ລະພິມແມ່ນສ້າງໜ້ອຍຫາຍາກຫຼາຍ ແລະ ເປັນທີ່ຕ້ອງການຂອງນັກສະສົມພະເຄື່ອງ. ພະປິດຕາຂອງເພິ່ນປີສ້າງບໍ່ຊັດເຈນ, ສັນນິຖານວ່າສ້າງໃນຊຸມປີ ພ.ສ. 2500 ລົງມາ, ສ້າງໃນຊ່ວງທີ່ເພິ່ນເປັນເຈົ້າອະທິການວັດທາດຫຼວງໃຕ້ ເພື່ອບູລະນະປະຕິສັງຂອນວັດວາອາຮາມໃຫ້ຮຸ່ງເຮືອງ ແລະ ໄວ້ໃຫ້ລູກສິດເປັນທີ່ຍຶດໜ່ຽວທາງຈິດໃຈໃນຍາມສຶກສົງຄາມ ໃນຊ່ວງທີ່ບ້ານເມືອງບໍ່ທັນມີຄວາມສະຫງົບສຸກ. ອັນດັບທີໜຶ່ງ ພະປິດຕາພໍ່ແມ່ເພົ້າ ພຸດທະວັງໂສ ອະດີດເຈົ້າອະທິການວັດພະບາດໂພນສັນອົງທີສອງ ແຂວງບໍລິຄຳໄຊ. ພະປິດຕາຂອງພໍ່ແມ່ເພົ້າ ພຸດທະວັງໂສ ຖືໄດ້ວ່າເປັນພະປິດຕາທີ່ຫາຍາກ ແລະ ມີລາຄາເຊົ່າບູຊາທີ່ແພງທີ່ສຸດໃນວົງການພະເຄື່ອງບ້ານເຮົາເລີຍກໍວ່າໄດ້. ພະປິດຕາຂອງເພິ່ນຄືຕົ້ນແບບ ແລະ ມີເອກະລັກສະເພາະ ບໍ່ຄືໃຜໃນຍຸກນັ້ນ. ພະປິດຕາຂອງເພິ່ນມີຫຼາຍພິມ, ຫຼາຍເນື້ອ ແລະ ແຕ່ລະເນື້ອແມ່ນສ້າງບໍ່ຫຼາຍ. ທີ່ສຳຄັນທີ່ສຸດ, ປັດຈຸບັນແມ່ນຫາຍາກຫຼາຍ. ສັນນິຖານວ່າສ້າງໃນຊຸມປີ ຄ.ສ. 1935 ຫາປີ ຄ.ສ. 1981 ຊ່ວງທີ່ເພິ່ນເປັນເຈົ້າອະທິການວັດ ຕໍ່ຈາກພະອາຈານຂອງເພິ່ນຄື ພໍ່ແມ່ສີທັດ ເຈົ້າອະທິການວັດພະບາດໂພນສັນອົງທີໜຶ່ງ ຈັດສ້າງເພື່ອບູລະນະປະຕິສັງຂອນວັດພະບາດໂພນສັນ, ບູລະນະສິມ, ອາຮາມ ແລະ ອົງພະທາດຂອງວັດພະບາດໂພນສັນ ໃຫ້ມີຄວາມຮຸ່ງເຮືອງສືບທອດພຸດທະສາສະໜາຕໍ່ໄປ. ຈົບໄປແລ້ວກັບເຈັດອັນດັບພະປິດຕາຍອດນິຍົມຂອງວົງການພະເຄື່ອງປະເທດລາວ. ທ່ານມີຄວາມຄິດເຫັນແນວໃດກ່ຽວກັບພະປິດຕາ ຫຼື ມີປະສົບການແນວໃດ ຮ່ວມແບ່ງປັນກັນໄດ້ ກ້ອງຄອມເມັນໄດ້ເລີຍ.